ສະບາຍດີເນາະ ອັນສະບາຍເລີ Channel ມື້ນີ້ຊິມາຊື້ສົ້ມຕຳ ແລ້ວມາກິນ ເພາະວ່າຊຸເທື່ອຕຳເອງຄົນດຽວເນາະ ແລ້ວກໍມື້ນີ້ຊິລອງມາຊື້ເບິ່ງ ຊື້ຢູ່ອັນຊຽງໃໝ່ແຫຼະ ສົ້ມຕຳຊຽງໃໝ່. ນີ້ເນາະ ຮ້ານສົ້ມຕຳຂອງເຮົາ ຊິລອງໄປຊື້ເບິ່ງ ຊິໄປເລືອກຕຳສົ້ມ ຊື້ມາກິນຫ້ອງ ຊິແຊບບໍ່? ເດີ ຮ້ານສົ້ມຕຳ. ດຽວຊິລອງເຂົ້າໄປຊື້ເບິ່ງ. ຢູ່ຮ້ານກໍຊິມີຂາຍປີ້ງໄກ່ເນາະ ແລ້ວກໍມີໝາກໄມ້ ຂາຍໝາກກ້ຽງ ແລ້ວກໍໝາກຫຸ່ງສຸກ ມີຫຼາຍຢ່າງໃຫ້ເລືອກ. ຕອນນີ້ເຮົາກໍໄດ້ເລືອກເມນູສັ່ງອັນຕຳປູປາຮ້າ ເປັນຕຳບັກຫຸ່ງ ຕຳປູປາຮ້າເດ້. ນີ້ກໍມີຂາຍຫຼາຍຢ່າງຢູ່ໃນຮ້ານຂອງເພິ່ນ ເປັນຮ້ານນ້ອຍໆແບບນີ້ແຫຼະ ແຄມຫົນທາງ ຕັ້ງຮ້ານແບບຂາຍຕາມຫົນທາງແບບນີ້ ຮ້ານນ້ອຍໆ. ອັນນີ້ເຮົາກໍຖ້າເນາະ ຫຼັງຈາກເຮົາສັ່ງຕຳສົ້ມໄປແລ້ວ ເຮົາກໍຢືນຖ້າ ຢືນຫຼັງຮ້ານເພິ່ນ ຖ້າຕຳສົ້ມ. ນີ້ສັ່ງຮຽບຮ້ອຍແລ້ວເນາະ ເພິ່ນກຳລັງຕຳ ແລ້ວກໍຕັກໃສ່ຖົງຢາງໃຫ້. ຈັກໜ້ອຍຊິກັບໄປກິນໃນຫ້ອງ. ອັນນີ້ຢູ່ຮ້ານເພິ່ນກ່ອນ. ໂອເຄ ເສັດຮຽບຮ້ອຍແລ້ວເດີ 30 ບາດ. ອັນນີ້ກໍຊິເປັນຮ້ານເພິ່ນມາຂາຍຜັກ ຂາຍໝາກໄມ້ຕາມຫົນທາງ. ນີ້ສົ້ມຕຳປູປາຮ້າ 30 ບາດ. ຊິລອງມາກິນເບິ່ງເນາະ ຊິແຊບຄືອັນເຮົາຕຳແທ້ບໍ່? ເຂົ້າສູ່ສະບາຍເລີ Channel ເນາະ. ເມື່ອກີ້ເຮົາອອກໄປຊື້ອັນຕຳບັກຫຸ່ງ ອັນນີ້ລາຄາ 30 ບາດເດີ ເຮົາຊື້ ເພາະວ່າຊຸເທື່ອເຮົາມັກຕຳ ຕຳຄົນດຽວເນາະ ຕຳກິນຄົນດຽວ. ແລ້ວກໍມື້ນີ້ເຮົາກໍລອງໄປຊື້ຢູ່ຮ້ານເບິ່ງ ວ່າມັນຊິແຊບບໍ່ ອັນເຮົາຊື້ກັບອັນເຮົາຕຳເອງຫັ້ນນະ. ແລ້ວກໍມີເຂົ້າປຸ້ນ ຊື້ເຂົ້າປຸ້ນມານຳ ເຂົ້າປຸ້ນຕີນໄກ່ ຊິມາກິນກັບຕຳບັກຫຸ່ງຫັ້ນແຫຼະ. ນີ້ເປັນຕຳບັກຫຸ່ງທີ່ເຮົາຊື້ມາ ເປັນຮ້ານນ້ອຍໆແຄມຫົນທາງ ຈະເປີດຂາຍແຄມຫົນທາງ. ສົ້ມຕຳຊຽງໃໝ່ເດີ ອັນນີ້ຊື້ຢູ່ຊຽງໃໝ່. ພໍດີໄດ້ມາຫຼິ້ນມາທ່ຽວຊຽງໃໝ່ ກໍເລີຍລອງຊື້ຕຳສົ້ມຢູ່ຊຽງໃໝ່ກິນເບິ່ງ. ມີຕຳປູປາຮ້າເນາະ ທີ່ຮ້ານກໍມີຫຼາຍຢ່າງໃຫ້ເຮົາເລືອກຫັ້ນແຫຼະ ມີຕຳໄທ ແລ້ວກໍຕຳເຂົ້າໂພດ ຕຳປູປາຮ້າ. ເຮົາກໍເລືອກມາຊື້ຂອງອັນຕຳປູປາຮ້າ. ລອງເນາະ ລອງຊີມຝີມືຂອງແມ່ຄ້າເບິ່ງ ແມ່ຄ້າຊາວຊຽງໃໝ່. ນີ້ເປັນຜັກກັບ ເຂົາເຈົ້າແຖມຜັກກັບໃຫ້ ກິນກັບເຂົ້າປຸ້ນ. ລອງກິນວ່າລົດຊາດທີ່ເຮົາຕຳຄົນດຽວ ເພາະວ່າປົກກະຕິຢູ່ບ້ານເຮົາກໍຕຳກິນຄົນດຽວຫັ້ນແຫຼະ. ມາພີ້ກໍເລີຍຖືໂອກາດວ່າ ໄດ້ມາທ່ຽວມາຫຼິ້ນ ກໍເລີຍຊື້ຕຳສົ້ມຕາມຫົນທາງ ແຄມທາງເບິ່ງ ລອງກິນເບິ່ງ. ມາເດີ ກິນຕຳສົ້ມນຳກັນ. ອັນນີ້ຕຳສົ້ມທີ່ໄປຊື້ເມື່ອກີ້ເນາະ ປູປາຮ້າ ສົ້ມຕຳຈາກຊຽງໃໝ່ເດີ ອັນນີ້ເດີ ເຜັດ ປ່ຽວ ຫວານ ສາມລົດນຳກັນ. ແລ້ວກໍຊິມີອັນເຂົ້າປຸ້ນເນາະ ເຂົ້າປຸ້ນນ້ຳง้ຽວ ມາກິນກັບສົ້ມຕຳ ແລ້ວກໍຈະມີປາທູ. ອັນນີ້ທອດເອງ ແລ້ວກໍມີແຄບໝູເດ້ ມາກິນ. ຈະລອງກິນໄອ້ຕຳປູປາຮ້າເບິ່ງ. ແຕ່ຈິງວ່າຊິສັ່ງຕຳໄທແຫຼະ ແຕ່ວ່າກໍເລີຍຢາກກິນໃສ່ປາແດກໃສ່ນີ້ແດ່ ກໍເລີຍສັ່ງຕຳປູປາຮ້າມາກິນ. ກັບແຄບໝູເນາະ. ເຜັດ. ທຸກເທື່ອເນາະ ຢູ່ບ້ານເຮົາກໍມັກຕຳກິນເອງຫັ້ນແຫຼະ ຕຳສົ້ມ ຕຳໝາກຫຸ່ງນະ. ເຮົາຕຳເອງ ຕຳຄົນດຽວມັນກະ ຕາມໃຈເຮົາຫັ້ນແຫຼະ ມັກເຜັດສ່ຳໃດກໍໃສ່ໝາກເຜັດຫຼາຍ. ຕອນແມ່ນມາສັ່ງຊື້ ມາຊື້ຢູ່ຮ້ານ ເຂົາບອກວ່າເອົາສາມລົດ ເຜັດ ປ່ຽວ ຫວານ ແຕ່ວ່າອອກມາຍັງເຜັດຄືເກົ່າ ສະແດງວ່າໝາກເຜັດນີ້ເຜັດສຸດ. ນີ້ເດີ ຕຳບັກຫຸ່ງ ເຂົ້າປຸ້ນ ແລ້ວກໍມີຕຳບັກຫຸ່ງ. ເຫັນແບບນີ້ລ້າໆ ແຕ່ຄວາມຈິງເຜັດສຸດ ໃສ່ໝາກເຜັດ ໝາກເຜັດແຫ້ງເຂົາເຈົ້າໃສ່ ເປັນປູປາລ້າເນາະ. ອັນນີ້ກໍມີປາທູ ທອດປາທູ ແຄບໝູ ກິນນຳກັນ ກຳນຳກັນ ກໍແຊບໆ ເຜັດໆ ຫວານໆ ຄົບລົດເລີຍ. ຮ້ານນີ້ກໍຖືວ່າໂອເຄ ຝີມືແຊບຢູ່. ເດີ ເຂົ້າປຸ້ນ ເຂົ້າປຸ້ນນ້ຳງຽວ. ກິນແບບງ່າຍໆເນາະ ແບບງ່າຍໆ ແບບຊາວບ້ານ ຊາວບ້ານ. ນີ້ນ້ຳງຽວເດ້. ແຕ່ຈິງກິນຕຳບັກຫຸ່ງຕ້ອງມີເຂົ້າໜຶ້ງຫັ້ນແຫຼະ ມີເຂົ້າໜຶ້ງນຳ ເຂົ້າໜຽວເນາະ ແຕ່ວ່າມື້ນີ້ບໍ່ເອົາ ບໍ່ເອົາເຂົ້າ ວ່າກິນກັບເຂົ້າປຸ້ນເລີຍ ບໍ່ເອົາເຂົ້າ. ນະ ຕອນເລືອດໃຫຍ່ໆ ມີຕີນໄກ່ນຳ ມັນແຖມຕີນໄກ່. ເມື່ອກີ້ໄດ້ສອບຖາມເຈົ້າຂອງຮ້ານເນາະ ເພິ່ນວ່າເປີດຮ້ານມາໄດ້ກໍປະມານເກືອບ 10 ປີແລ້ວ ຮ້ານຕຳບັກຫຸ່ງນີ້ ແຕ່ເປັນຮ້ານນ້ອຍໆ ຮ້ານແບບເປີດຂາຍຢູ່ຕາມຫົນທາງ ຕາມລົດເຂັນຫັ້ນແຫຼະ ເປັນຮ້ານນ້ອຍໆ ຄືທີ່ວ່າຖ່າຍໃຫ້ເບິ່ງເມື່ອກີ້ແຫຼະ ວ່າລູກຄ້າກໍບາງມື້ກໍມີ 10 ປາຍຄົນ 20 ປາຍຄົນຫັ້ນນະ ເພິ່ນກໍຂາຍຕາມແບບ ຢູ່ແບບທຳມະຊາດ ແບບບ້ານໆ. ຕອນເດືອດໃສ່ເຂົ້າປຸ້ນເດີ ຕອນໃຫຍ່ໆ. ໝາກເຜັດ. ມື້ນີ້ບໍ່ກິນເຂົ້າ ກິນແຕ່ຕຳບັກຫຸ່ງກັບເຂົ້າປຸ້ນກໍພໍລະ ກໍຖືວ່າອີ່ມຄືເຂົ້າຫັ້ນແຫຼະ. ຈິງໆກໍຕ້ອງກິນກັບເຂົ້າໜຶ້ງຫັ້ນແຫຼະ ແຊບ. ມື້ນີ້ເອົາຄລິບມາຝາກເນາະ ຄລິບແບບກິນຕຳບັກຫຸ່ງ ຢາກປ່ຽນລົດຊາດເບິ່ງວ່າ ຕຳລາວຢູ່ບ້ານເຮົາກັບຕຳໄທຢູ່ພີ້ມັນຊິແຊບ ຝີມືຊິແຊບຄືກັນບໍ່ຫັ້ນນະ. ອອກໄປນອກກໍເລີຍຊື້ຕຳບັກຫຸ່ງມາເນາະ ແລ້ວກໍມາລອງກິນ ລອງຊິມລົດຊາດເບິ່ງ. ກໍຖືວ່າໂອເຄ ແຕ່ວ່າກໍເຜັດຄືກັນເດ້. ເຮົາຄິດວ່າທາງໄທເພິ່ນບໍ່ກິນເຜັດ ແຕ່ວ່າກໍເຜັດຄືກັນ. ຕອນສັ່ງເມື່ອກີ້ເຂົາຖາມວ່າເອົາເຜັດບໍ່ຫັ້ນນະ ເຮົາກໍເລີຍວ່າເອົາສາມລົດເລີຍ ເອົາເຜັດ ປ່ຽວ ຫວານ. ແຕ່ບໍ່ຄິດວ່າຊິເຜັດສ່ຳນີ້ເນາະ. ປາໂທ ຊິໝົດລະ ໝົດໄປເຄິ່ງໜຶ່ງລະ. ກິນແຊບ. 30 ບາດ ຖືວ່າໄດ້ຫຼາຍເຕີບເນາະ ຕຳບັກຫຸ່ງ ໄດ້ເກືອບເຕັມຖ້ວຍ 30 ບາດ. ແລ້ວເງິນລາວເຮົາກໍປະມານ 30 10 ພັນ 15 ພັນ ປະມານ 15 ພັນ. ແຕ່ວ່າຂາຍຢູ່ລາວເຮົາກໍໜ້າຈະເກີນແຫຼະ ຢູ່ລາວໜ້າຈະປະມານ 30 ຄົກໜຶ່ງ 25 ພັນ 30 ພັນພຸ້ນແຫຼະ. ແຕ່ພີ້ເພິ່ນຂາຍຖືກ ຖືກກວ່າຂາຍບ້ານເຮົາເນາະ. ອັນໃດກໍ FC ເນາະ ກໍຂໍໃຫ້ກົດຕິດຕາມ ກົດໄລ ກົດແຊ ຊ່ອງສະບາຍເລີ Channel ໃຫ້ແດ່ເດີ. ເປັນຄລິບໃໝ່ ຄລິບນ້ອງໃໝ່ ເພື່ອທີ່ຈະມີກຳລັງໃຈໃນການຖ່າຍຄລິບຕໍ່ໄປ. ນີ້ກໍຖ່າຍແບບບ້ານໆນີ້ແຫຼະ ຢູ່ແບບບ້ານໆ ບ້ານນອກ ຢູ່ແຕ່ໄຮ່ ຢູ່ແຕ່ນາ ຢູ່ສວນກໍຖ່າຍລົງເນາະ ຕາມບ້ານໆ ບ້ານນອກເຮົາ. ຄລິບໜ້າກໍໄປເຈີກັນໃໝ່ເດີ.